ເນາະ ນາງເຕີບກຳລັງຊິຂົນນ້ຳລົງໃນຕອນນີ້ເນາະ. ຄົນຫຼາຍແຮງພີ່ນ້ອງເອີຍ ທີມງານລາວໃຕ້ ທີມງານລາວກາງ ແລ້ວຂົນນ້ຳລົງ ວາດສະໜາລົງມາແລ້ວບໍ່? ແກ່ທີ່ໄດ້ຮັບໂມທະນາ 50,000 ກີບ ແລ້ວກໍຄອບຄົວແມ່ທີ່ ໃສ່ບາດແລ້ວ ນອນ ອ້າວ ສະບາຍດີ ສະບາຍດີ ມາເຈົ້າ ບາດນອນເລີຍຕິ ແມ່ໂມທະນາຕໍ່ເດີ. ຮະ ແມ່ເອົາແພມາຫວາ? ຢ່າແລ້ວ ເຮົາກະໝູ່ທຸກຄົນ ໄປພີ່ນ້ອງເຮົາ ປ້າຈ້ອຍບໍ່ຄິດເດ້ ຄິດວ່າຊິໄດ້ມາ ເບິ່ງເອົາ ເບິ່ງໃຫ້ແມ່ຄົນລະ ຄືຈັ່ງໃດນີ້ ແລ້ວກໍແມ່ອອກ ລັດຕະນາພອນ ຮ້ານສົ້ມຕຳ ນາງຈິດຕະວົງ ພ້ອມຄອບຄົວ 100,000 ກີບ ສ່ວນໂຕໂນ່ 50,000 ເພິ່ນມີເຂົ້າສານເຂົ້າຫຍັງໄດ໋ພີ່ນ້ອງ ເຮົາບໍ່ຮູ້ເລີຍ ໂຕນ້ອຍ 50,000 ກີບ ມີຫຍັງ ມີທູບທຽນເນາະ ເພິ່ນມີຂາຍບໍ່ ຫຼືວ່າໃດ ໆ ກີບ ແລ້ວກໍທ້າວໄຊສົມພອນ ກຳລັງຂົນນ້ຳລົງ ສຸລິຍະ ບັດນີ້ ຢູ່ນີ້ກໍມີເລີຍພີ່ນ້ອງເອີຍ ນ້ຳເນາະ ຫຼາຍແຮງ ພີ່ນ້ອງເອີຍເນາະ. ບຸນມີ ນາມມະວົງເນາະ ແມ່ເຈ ນ້ຳລົງສາມຄັນ ລົດບ່າວນຸ່ງ ລົດບ່າວຕຽງ ລົດນ້ອງນິວ ໂມທະນາ 100,000 ກີບ ແລ້ວກໍທ່ານພູມີ ດາວອນ ກຳລັງເລີ່ມ ເລີ່ມພິທີ ສະພັງທອງ ແມ່ກົງມະນີ ໂພທອນ ຄັ້ງແລກເລີຍພີ່ນ້ອງເນາະ ຄັ້ງແລກໃນຊີວິດທີ່ໄດ້ເຮັດ ທີ່ໄດ້ແບບມາຮ່ວມງານນຳເພິ່ນເນາະ ຜູ້ໃດ ຜູ້ໃດທາງໜ້າພຸ້ນ ບຸນຍາຍ ເທບ ບຸນຍອມ ເທບ ປູ ເທບຫຍັງນີ້ ເທບໂບລີ ບໍ່ ບ້ານອຸດົມວິໄລ 50,000 ກີບ ແມ່ຈັນທະພອນ ກັບບົວຄຳ ວາດສະໜາຕື່ນແລ້ວ ລົງມາລູກຫຼ້າ ລົງມາ ລົງມາ. ວ້າວ ວ້າວ ເບິ່ງທຸຈ່າລູກ ທຸຈ່າຫຼາຍແທ້ນີ້ ເບິ່ງນີ້ນະ ປ້າ ຜູ້ຕຸ້ຍຢູ່ ຕຳບັກຫຸ່ງບໍ່ວະ ຫຸ່ງປາແດກຫຸ່ງໄວ້ຢູ່ ຫ້ອງນ້ຳປ້າຈ້ອຍ ຫ້ອງນ້ຳ ຫ້ອງນ້ຳບໍ່ວະ ເອົາເບິ່ງພໍ່ບຸນໄປ. ແລ້ວກໍແມ່ອອກ ດາວຈັນ ສຸນທອນ ມາຕີມົນຕີ ບໍ່ໄດ້ ນ້ອງເຈນກໍໃຫ້ຫາແມ່ແລ້ວ ປ້າລຸງເອີຍ ນ້ອງເຈນໃຫ້ຫາແມ່ພໍ່ລະ ໄປ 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 ມານັ່ງໂຕະພີ້ບະ ເພິ່ນຊິໄປແລ້ວຈັກ ຄົນທາງນັ້ນກະບໍ່ໄດ້ເຍອະເນາະ. ເລີ່ມຊິອ່ານຕິເຮີ້ຍ ແຈກບໍ່ຄືຊື້ ຊື້ຫຼາຍໆກວ່າ ຊື້ແລ້ວກໍບໍ່ຊາເນາະ. ບໍ່ໄດ້ມີຂັນຫ້າຂັນແປດ ເຮົາບໍ່ຈັກຫຍັງເລີຍເນາະ ເຊື່ອມາເຮັດທຳມະດານັ້ນນະ ໄງ ໃຫ້ນິມົນຂຶ້ນລົດສອງຄັນເດີ ເດີ ແລະ ແລ້ວກໍຕໍ່ຈາກພະມະຫາເຖລະ ແລະ ແມ່ນວ່າພະມະຫາ ຫຼືວ່າຄູບາອາຈານເນາະ ທີ່ໄດ້ຮັບການສະຫຼອງໃນປີນີ້ ແມ່ນຕໍ່ຈາກຄູບາອາຈານສີ່ທ່ານເນາະ ໃຫ້ຄູບາອາຈານຈັດການເດີ ເດີ ຫຼັງຈາກຂະບວນລົດແລ້ວ ຕໍ່ໄປແມ່ນຂະບວນຍ່າງ ທີ່ມີປະກອບໄປດ້ວຍ ໜຶ່ງ ຂະບວນພະສົງສາມະເນນເນາະ ເນາະ ພໍ່ແມ່ຄູບາອາຈານເຮົານີ້ ບັນດາວັດຕ່າງໆໃນນະຄອນເຮົານີ້ ຫຼືວ່າຄູບາອາຈານທີ່ໄດ້ມາຮັບເອົາໄຕປິດົກຫັ້ນເນາະ ເນາະ ຕໍ່ຈາກຂະບວນໄປຄູບາອາຈານພະສົງສາມະເນນແລ້ວ ໄຕປິດົກ ເປັນ ຂະບວນຂອງການນຳເນາະ ຄະນະນຳຂອງ ແມ່ພະອາຈານເທິງເພິ່ນຈະພາຂວັນບໍ່ລະ ພາຂວັນປອມ ຫຼືເພິ່ນຈະໄປແຫ່ ຕໍ່ຈາກພໍ່ແມ່ຄູບາອາຈານ ຫຼັງຈາກຂະບວນນຳຂອງການນຳແລ້ວ ຄັ້ງແລກດີ ຊາວໜຸ່ມເນາະ ຊາວໜຸ່ມ ຈະເລີນພອນເດີ ຊາວໜຸ່ມເຫັນຕາມໜ້າຫຼາຍຕາເຂົ້າມາ ຫຼັງຈາກຊາວໜຸ່ມແລ້ວແມ່ນຂະບວນມວນຊົນ ສັດທາອອກຕົນຍາດໂຍມ ແມ່ອອກແມ່ຕົນ ຂໍອະໄພເດີແມ່ຂາວ ເຫັນແມ່ຂາວອະໄລ ແມ່ຂາວຫາຕໍ່ຈາກອັນ ຕໍ່ຈາກພະສົງສາມະເນນກໍໄດ້ ຕໍ່ຈາກຄູບາອາຈານກໍໄດ້ເນາະ. ສຳລັບອອກຕົນຍາດໂຍມພຸດທະສາສະນິກະຊົນທີ່ເດີນທາງມາຈາກເມືອງຕ່າງໆ ສຳລັບຄູບາອາຈານແມ່ນຂໍອະໄພເນາະ ເນາະ ໂຊເຟີລົດວັດໂພໄຊເດີ ໂຊເຟີລົດວັດໂພໄຊ ຈັກວ່າເພິ່ນວ່າແຫ່ເບິດ ແຫ່ຮອບເມືອງສະຫວັນ. ພໍ່ພິພອນເດີ ໂຊເຟີລົດວັດໂພໄຊ ຕອນນີ້ເຮົາໄດ້ເວລາຕັ້ງຂະບວນແລ້ວເດ້ ຈະເລີນພອນເດີ. ສຳລັບອອກຕົນຍາດໂຍມກໍແມ່ນຈະເລີນພອນອອກໄປຕັ້ງຂະບວນນຳກັນເນາະ ຕັ້ງຂະບວນນຳກັນ. ຂະບວນຍ່າງເຮົາຊິຂໍຊີ້ແຈງເທື່ອໜຶ່ງເນາະ ຍາດໂຍມທຸກຄົນທີ່ຍັງບໍ່ທັນໄດ້ຮູ້ ເຮົາຊິຕັ້ງຂະບວນຢູ່ທາງເສັ້ນທາງກອງ ເຮົາຢູ່ທາງໂຮງຮຽນກອງ ຜ່ານເສັ້ນຫ້ອງວ່າການ ໄປລ້ຽວໂຮງຮຽນອາຊຽນເນາະ ລົງໄປຮອດປ້ຳນ້ຳມັນ ລ້ຽວປ້ຳນ້ຳມັນໃນໄຊຫັ້ນ ໄປຫັ້ນເນາະ ຍາວໆ ເອົາເງິນໄປຖວາຍບາດນີ້ ມາຮອດສະຖານທີ່ກໍນິມົນເດີ ນິມົນບອກ ຊິໄປປ່າແລ້ວບາດນີ້. ຕອນນີ້ຂະບວນເຮົາເລີ່ມຕັ້ງຂະບວນແລ້ວ ຂໍຄວາມເມດຕາເດີ. ພໍດີເນາະ ມື້ນີ້ເນາະ ໂອ້ຍ ຈັ່ງແມ່ນເປັນໃຈ ຟ້າເປີດວ່າຊັ້ນຊະ ແຕ່ວ່າບໍ່ໄດ້ເລີຍເນາະ ຍ່າງໄປກາງທາງ ຝົນຕົກ ມັນຮ້ອນເອົາໆ ຈັ່ງຊີ້ ຈະພາວະນາຊ່ອຍກັນເດີ ສັດທາຄົນຍາດໂຍມ ພາວະນາຊ່ອຍກັນ ອະທິຖານຊ່ອຍກັນ ໃຫ້ການບຸນການກຸສົນເຮົາແລ້ວສາກ່ອນ ໃຫ້ເພິ່ນ ໃຫ້ເທວະດາອະນຸໂມທະນາສາທຸການຜົນນ້ອຍໆເຮົາ. ມື້ນີ້ ໂອ້ ມາກໜ້າລາຍການ ສັດທາຄົນຍາດໂຍມ ແລ້ວກໍທຸກເດີ ເດີ ເດີ ແມ່ນ ຄົນນ້ອຍໆ ຫຼາຍຂະໜາດ ເປັນທຸງສຳພາລະລັງສີ ຈະເລີນພອນ ອອກຕົນຍາດໂຍມເລີຍ ຖືໄປໄດ້ເດີ. ໄປຢຽບຕົ້ນໄມ້ເຫລອ? ຂອງຄູບາອາຈານ ຂອງຄະນະສົງຜູ້ແກ່ ຂອງພະສົງເພິ່ນເຮັດມາເພື່ອສ້າງສີສັນໃນງານວ່າຊັ້ນຊະ. ສະນັ້ນຍາດໂຍມກໍຖືໄປແລ້ວ ເອົາໄປແລ້ວ ເອົາໄປເລີຍເດີ ເດີ ບໍ່ເອົາມາສົ່ງກໍໄດ້ ບໍ່ເປັນຫຍັງ. ຖືໄວ້ແລ້ວກໍເປັນທີ່ລະລຶກວ່າຄັ້ງໜຶ່ງໄດ້ມາຮ່ວມແຫ່ພະໄຕປິດົກນຳເພິ່ນ ໄດ້ມີສ່ວນຮ່ວມໃນງານພະໄຕປິດົກຄັ້ງປະຫວັດສາດ. ອັນນີ້ບໍ່ແມ່ນຂອງເກີດຂຶ້ນງ່າຍໆເດ້ຍາດໂຍມເດ້ ຢູ່ສະຫວັນນະເຂດເຮົາແຫ່ ທີ່ວ່າມີການແຫ່ ວ່າຊັ້ນຊະ ເປັນຂະບວນການໃຫຍ່ ສະເພາະຕົວນີ້ຖືວ່າເປັນຄັ້ງທຳອິດເນາະ. ແຕ່ວ່າທີ່ຜ່ານມາຄູບາອາຈານທາງນະຄອນເຊີຍ ເພາະສະນັ້ນທາງພໍ່ແມ່ຄູບາອາຈານ ທາງອົງການພຸດທະສາສະໜາສຳພັນລາວຮ່ວມປະຊຸມເນາະ ຜ່ານການປະຊຸມກັບຄະນະນຳຂອງແຂວງ ເພິ່ນກໍເຫັນດີເປັນເອກະພາບວ່າເພື່ອເອກອ້າງຜົນສຳເລັດອັນໃຫຍ່ຫຼວງນີ້ ຈະໃຫ້ມີການແຫ່ໃຫ້ມວນຊົນ ນີ້ລາວໄປບໍ່ຊ່ວຍ ໂດຍ ສະບາຍດີ ສູ້ໆ ວ່າຈັກ ແມ່ນວ່າຜູ້ເພິ່ນມີຈິດໃຈພັດທະນາຢູ່ແລ້ວ ໂດຍ ໂດຍ ຈິດໃຈພັດທະນາຢ່າງນີ້ຂຶ້ນໄປ. ໂຊເຟີຍັງບໍ່ມາບໍ່? ອ້າວ ເອົາ ຈັດມາຫາໄວໆ ແກ້ໄຂເບິ່ງດູຂະໜາດ ໂຊເຟີຫາເອົາຂະໜາດດູຂະໜາດ ກະແຈເຮົານີ້ເພິ່ນຕາມໃຫ້ບໍ່? ໂຊເຟີວັດໂພໄຊເນາະ ເນາະ. ເອົາ ສຳລັບພະມະຫາເດີ ນິມົນເທົ່ານັ້ນ ນິມົນທາງພະມະຫາອອກໄປເລີຍເດີ ເດີ ນິມົນທາງພະມະຫາສາມະເນນ ຄູບາອາຈານທີ່ນິມົນມາຮັບສະຫຼອງນະ ນິມົນເດີ ເດີ ນິມົນອອກໄປທາງບ່ອນລົດເນາະ ເນາະ ທີ່ທາງພະອາຈານມະຫາໄພວັນເພິ່ນຕຽມໄວ້ແລ້ວ. ໂດຍ ທາງປະຕູ ອອກປະຕູນີ້ກໍໄດ້ເນາະ ແຕ່ວ່າເຫັນຂະບວນລົດນັ້ນແມ່ນທາງຄູບາອາຈານນັ້ນລະ ເພິ່ນຊິຈັດໃສ່ ຖືໄປນຳກໍໄດ້ ຕາລະປັດຫັ້ນນະ ຕາລະປັດພັດຍົດທີ່ເຮົາຖືມານະ ຖືໄປນຳເດີ ເດີ. ເອົາ ສຳລັບຄູບາອາຈານເດີ ເດີ ປະຊາສຳພັນອີກເທື່ອໜຶ່ງກໍໄດ້ ປະຊາສຳພັນອີກເທື່ອໜຶ່ງ ພະອາຈານມະຫາເນາະ ເນາະ ສາມະເນນປະລິນຍາທີ່ໄດ້ມາຮັບການສະຫຼອງອັນນັ້ນກໍໄດ້ ນິມົນເດີ ເດີ ນິມົນຍ່າງອອກໄປຂຶ້ນລົດທີ່ເຮົາໄດ້ປະດັບຕົກແຕ່ງອະລັງການອັນນັ້ນກໍໄດ້ ນິມົນເດີ ເດີ ຕໍ່ຈາກພະມະຫາເຖລະ ຕໍ່ຈາກພໍ່ແມ່ຄູບາອາຈານ ເອົາພໍ່ແມ່ຄູບາອາຈານໃຫ້ເປັນ ເອີ້ນວ່ານຳໜ້າເນາະ ເປັນສັນຍະລັກຂອງຄວາມເປັນສິລິມົງຄົນ. ຍ່າງໄປເບິ່ງກ່ອນບາດ. ສະບາຍດີເດີລຸງບຸນເດີ. ສະບາຍດີ ຮ້ອນເນາະ ເນາະ. ເອົາ ສາທຸ ໄປໆ ອັນນີ້ບໍ່ໄດ້ຂະໜາດເດີ ໄປ ໄປ ແມ່ບິວຈັບມືໄປ. ລົດຍັງບໍ່ມາບໍ່? ລົດພໍໄຊ ໂທຫາອີ່ກ່ອນ. ເຮົາມີຄັນໃດຕັ້ງໄວ້ກ່ອນກໍຕັ້ງເດີ ຂະໜາດເດີ ມີແຕ່ຈົ່ງວາງໄວ້ຂະໜາດເນາະ. ຕອນນີ້ເວລາເຮົານີ້ ຕາມກຳນົດການໃຫ້ເຮົາໄດ້ເຄື່ອນຂະບວນນະ 4 ໂມງ. ຂໍແຈ້ງຄູບາອາຈານອັນນັ້ນເດີ ເດີ ຂະບວນເຮົາໃຫ້ໄດ້ເຄື່ອນ 4 ໂມງພໍດີ ເພື່ອນັ້ນເພື່ອນີ້ເນາະ ເພາະນັ້ນເຮົາເລັງໃສ່ວ່າ 3 ໂມງເຄິ່ງຕັ້ງຂະບວນ ເພື່ອມວນຊົນຫຼາຍ ເພິ່ນກໍຊິໃຫ້ເຂົ້າທີ່ເຂົ້າທາງກັນ ໃຊ້ເວລາໜ້ອຍໜຶ່ງ ກໍຄືຊິພໍດີຢູ່ຂະໜາດເນາະ. ຄູບາອາຈານຜູ້ໃດນັ່ງເທິງລົດກ່ອນກໍອົດທົນເອົາເດີຂະໜາດເດີ ເພື່ອງານໃຫຍ່ກຸສົນໃຫຍ່ນີ້ ຄູບາອາຈານຄືຊິຫຼາຍ ຮະ ພະໄຕປິດົກນຳ. ເລີ່ມແລ້ວພີ່ນ້ອງເນາະ ຄົນເລີ່ມແຫ່ແລ້ວ ຄົນພາແຫ່ແລ້ວ. ເຮົາແຈກເທົ່ານີ້ເພື່ອໄປຍິງໄດ້ ແຕ່ວ່າເອົາໄວ້ບ່ອນເກົ່າ ເອົາເຂົ້າບ່ອນເກົ່າ. ໄປເລີຍ ໄປເລີຍ ໄປເລີຍ. ພະໄຕປິດົກນີ້ຈະມອບຖວາຍໃຫ້ຄູບາອາຈານໃນມື້ອື່ນນະ. ໄປ ໄປ ໄປເລີຍ ໄປເລີຍ ໄປເລີຍ. ເນາະ ນະຄອນໄກສອນ ແຂວງສະຫວັນນະເຂດ ອະນຸໂມທະນາມີປັດໄຈ 120,000 ກີບ. ຊິທັນເພິ່ນຢູ່ບໍ່? ສາທຸ. ຊິທັນເພິ່ນຢູ່ບໍ່? ເອົາ ອະນຸໂມທະນາບຸນນຳ. ຊິທັນເພິ່ນຢູ່ບໍ່? ສາທຸ ສາທຸ. ເອົາ ມື້ນັ້ນເພິ່ນກໍໄດ້ມາໂມ້ເນາະ 1,000 ບາດ ແມ່ອຸໄລວັນ. ແມ່ແສງອະລຸນເນາະ ແກ້ວບຸດຕະວົງ ແມ່ນບໍ່? ບ້ານໂພໄຊເນາະ ບ້ານໂພໄຊເນາະ ແຂວງສະຫວັນນະເຂດ ກໍຍ້ອນມາແລ້ວ ມີປັດໄຈຢູ່ 50,000 ກີບ 50,000 ກີບ. ສາທຸ. ເອົາ ຢູ່ດີມີແຮງເດີ ໃຫ້ທຸກໃຫ້ໂສກໃຫ້ໂລກໃຫ້ໄພໃຫ້ພະຍາດໂລຄາ. ເອົາ ຕໍ່ມາໂມທະນາບຸນນຳພໍ່ອອກທຸກປີ ບ້ານຫຼັກ 35 ຜູ້ໂມທະນາມາແລ້ວ ມີປັດໄຈຢູ່ 50,000 ກີບ. ສາທຸ. ຕໍ່ມາໂມທະນາບຸນນຳແມ່ອອກເທບພູ 50 ຮັ່ງ 50 ມີ 50 ເສດຖີເງິນລ້ານ ກິນຢ່າບົກ ຈົກຢ່າລົງ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງສິ່ງມຸ່ງມາດປາດຖະໜາ ທຸກສິ່ງທຸກປະການ ອາຍຸ ວັນໂນ ສຸຂັງ ພະລັງ ເດີ. ສາທຸ. ປ້າໂຫ ພີ່ນ້ອງເນາະ ຝັ່ງນີ້ອີກແລ້ວ. ເອົາ ຕໍ່ມາເນາະ ບາດນີ້ ເຫື່ອແຕກເລີຍ ບາດເລີຍເຮົາ. ເອົາ ຂໍໂມທະນາບຸນນຳແມ່ຍ່າ ແມ່ຍ່າລັກລ້ຽງ ທັນເພິ່ນຢູ່ບໍ່? ແມ່ຍ່າລັກລ້ຽງ ນາເຊເນາະ ນະຄອນໄກສອນ ບໍ່ເຫັນແຕ່ປ້າຍໂຕນີ້ ເຫັນແຕ່ປ້າຍໂຕດຽວ. 100,000 ກີບ 100,000 ກີບ. ສາທຸ. ເອົາ ເຕັມທີ່ ເຕັມທີ່. ເລີຍພຸ້ນນະລົດ. ບໍ່ໄດ້ເອົາໄມ້ມາຊ້ຳ. ບໍ່ໄດ້ອຸ້ມຊິບໍ່ມາ. ອ້າວ ແບກເລີຍ. ມາແລ້ວ. ຫາຍ່າງເທິງຟຸດບາດພີ້ໄປຈັກບໍ່? ຫໍກອງ. ລົດເດີ ລົດເດີ ລົດເດີ. ໂອ້ ນ້ຳໜັກຊິລົງບາດນີ້ເລີຍ. ບໍ່ພໍມື້ນີ້ ພໍມື້ໃດແລ້ວຕິ? ໄປ ໄປ. ນີ້ຂະບວນ ເອົາກ່ອນ ເອົາກ່ອນ. ສະບາຍດີເດີ ສະບາຍດີເດີ ສະບາຍດີພີ່ນ້ອງ. ທາງໜ້າ ທາງຫຼັງ. ໄດ້ລົດແລ້ວໄຂ່ເລີຍ. ດຽວດີໃຈຕື່ນເຕັ້ນແຮງເລີຍເນາະ. ແມ່ນ ໄຂ່ແຕກເລີຍ. ຕື່ນເຕັ້ນແຮງນ້ອງອັນ ນ້ອງບິວ ນ້ອງປິວອະ. ຄືເປັນລ່ອງແບບລ່ອງບໍ່? ຕົວດຽວກໍໄດ້ ໃສ່ເມຍຈັບ. ອ້າວ ແອວບໍ່ຮັກມື້ນີ້ກໍຊິຮັກມື້ໃດເນາະວະ ຈ້າ. ແບກຄໍເລີຍ ຂຶ້ນຄໍວາດ. ໂອ້ ລົດນີ້ເພິ່ນໄປນຳພີ່ນ້ອງເອີຍ ເພິ່ນແຫ່. ເປັນຈັ່ງໃດ ມາທ່ຽວສະຫວັນເປັນຈັ່ງໃດ? ມ່ວນ ແລ້ວກໍຮ້ອນນຳ. ບໍ່ຫາເມຍໃຫ້ພີ່ເລີຍບໍ? ບໍ່ໄຫວ. ຊິຫາເມຍໃຫ້ນີ້. ບໍ່ໄດ້. ບໍ່ໄດ້ບໍ? ມີແລ້ວບໍ? ບໍ່ໄດ້ ຄັນເຈີຄົນທີ່ເຮົາມັກ. ແຕ່ວ່າເຮົາເຈັບຂາເດ້. ບໍ? ຍ່າງບໍ່ຄ່ອຍໄດ້ປານໃດ. ມີເບິດທຸກຄົນ ເອົາໃສ່ ນີ້ແຫຼະ ພະໄຕປິດົກ ພີ່ນ້ອງເອີຍ ແບບສະບັບອັກສອນລາວເນາະ ທີ່ເຮົາອຸ້ມຢູ່ຕອນນີ້ ຊຸດໜຶ່ງປະມານ ເພິ່ນວ່າ 40 ເຫຼັ້ມ ມູນລະຄ່ານີ້ ຖ້າຜູ້ໃດຢາກເອົາໄປຖວາຍຢູ່ວັດຕ່າງໆ 10 ລ້ານກີບເດີ. ນີ້ ຊຸດໜຶ່ງຄື 40 ເຫຼັ້ມ ບັດນີ້ 40 ເຫຼັ້ມ. ໄປບູຊາ ໄປຖວາຍ. ແມ່ນ ບູຊາໄປຖວາຍຢູ່ວັດຕ່າງໆ ຜູ້ໃດມີງົບຢາກໄດ້ບຸນໄດ້ກຸສົນເນາະ. ຕອນນີ້ເພິ່ນກຳລັງແຫ່ ລົດພີ່ນ້ອງເອີຍ. ຖ້າເຮົາລົດມາກໍຄືຊິບໍ່ນັ້ນ. ເອົາ ນ້ອງນິວໄປເອົານັ້ນບໍ? ຄົນຍັງນ້ອຍຍັງຈ່ອຍ ແຮງຕິງໆ. ທາງນີ້ວ່າຊື່ໆນະ ອັນນີ້ຄື ແມ່ນ ອັນນີ້ຄືຫ້ອງວ່າການ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ປ້າດ ຮ້ອນແດດ. ຈັດແຖວຕາມພະເນນເດີ ຊາວໜຸ່ມ ແລ້ວກໍມາດ້ວຍມີພະເຖລະ ແລ້ວກໍການນຳ ແລ້ວກໍຊາວໜຸ່ມເດີ ການນຳ ຊາວໜຸ່ມຕິດການນຳນຳ ແລ້ວກໍຊາວໜຸ່ມກໍມ່ວນຊົນ ມ່ວນຊົນຢູ່ເປັນແຖວເດີ ຈັດສີ່ແຖວ ອາຈານໄພວັນວ່າຈັດສີ່ແຖວເນາະ ຈັດເປັນສີ່ແຖວເດີແມ່ອອກ ແຖວເນາະ ຈັດເປັນແຖວເດີແມ່ອອກ ມັນຈະງາມເດີ. ຫຼາຍແຮງ. ອັນບັດແຖວໜ້າເດີ ແຖວໜ້າ ຜູ້ໃດຢູ່ແຖວໜ້າເນາະ ຈັດເປັນສີ່ແຖວໄປເລີຍ ຈັດເປັນສີ່ແຖວເດີ ມັນຈະງາມເນາະ ເວລາອັນຖ່າຍ ເພາະວ່າຫຼາຍຊ່ອງເນາະ ມາເນາະ ເພາະສະນັ້ນແນວຈັດເປັນ ມາເດີ ມາເດີພີ່ນ້ອງ ເອົາບຸນນຳກັນຈ້າ. ເປີດແລ້ວ. ໂອ້ຍ.